Yeah. Your blessing touch my heart. Thank you very much. Thank you for your blessing. Yeah, don't worry. Oh my goodness, thank you so much. Thank you so much. Memories. Good luck for you. ຊາວຕ່າງຊາດເຖິງກັບນ້ຳຕາຄລໍເມື່ອມາເຫັນສິ່ງນີ້ໃນປະເທດໄທ ເພາະວ່າທັງຊີວິດເຂົາໄມ່ເຄີຍເຫັນທີ່ໄຫນມາກ່ອນ ມາເຫັນຄັ້ງແລກໃນປະເທດໄທ ທຳເອົານ້ຳຕາໄຫຼຕາມໆກັນ. ກ່ອນອື່ນໝົດ ສາວຕຸກກໍຕ້ອງກ່າວທັກທາຍສະບາຍດີພໍ່ແມ່ພີ່ນ້ອງ ແລ້ວກະ FC ທີ່ກຳລັງຕິດຕາມຮັບຊົມຄລິບວິດີໂອຂອງສາວຕຸຍຢູ່ໃນຕອນນີ້ເນາະ. ທັກທາຍສະບາຍດີກັນຍາມເຊົ້າເນາະພີ່ນ້ອງເນາະ. ເຊິ່ງວ່າມື້ນີ້ສາວຕຸຍກໍມີເລື່ອງລາວຂ່າວໆດີໆ ຢາກຈະນຳມາຝາກມາຕ້ອນພໍ່ແມ່ພີ່ນ້ອງເຊັ່ນເກົ່າເຊັ່ນເຄີຍອີກແລ້ວເນາະ. ເຊິ່ງວ່າເຮົາກໍຮູ້ດີກັນແລ້ວວ່າ ວັດວາອາຮາມເນາະ ເປັນສະຖານທີ່ທ່ອງທ່ຽວທີ່ວ່າ ຫຼາຍໆຄົນກໍໃຫ້ຄວາມສົນໃຈເນາະ ແລະ ຍັງເປັນອີກໜຶ່ງສະຖານທີ່ທີ່ວ່າ ບຳບັດຈິດໃຈ ຊ່ອຍໃຫ້ຄົນຄົນນັ້ນທີ່ວ່າເຂົ້າໄປພົວພັນກັບສະຖານທີ່ ກໍຄືວັດວາອາຮາມແລ້ວເນາະ ຈະເຮັດໃຫ້ຊົງມີຄວາມຮູ້ສຶກທີ່ວ່າດີ ຈາກທີ່ບໍ່ເຄີຍຮູ້ບໍ່ເຄີຍເຫັນມາກ່ອນ ກໍຈະມີຄວາມຮູ້ສຶກດີ ຈະມີຄວາມຄິດ ຫຼືວ່າມຸມມອງປ່ຽນໄປຈາກເດີມເນາະ ແລະ ຊາວຕ່າງຊາດເຫຼົ່ານີ້ກໍເຊັ່ນກັນພີ່ນ້ອງເນາະ. ເມື່ອເຂົາເຈົ້າຢູ່ໃນປະເທດຂອງເຂົາ ແລະ ຢູ່ປະເທດເຂົາຈະບໍ່ມີເຫດການແບບນີ້ ຈະບໍ່ມີສະຖານທີ່ປະຕິບັດທຳແບບນີ້ເນາະ. ເຂົາເຈົ້າໄດ້ມາທ່ຽວຢູ່ໃນຝັ່ງໄທແລ້ວ ໄດ້ເຫັນພະພິກຂຸສົງ ແລ້ວກະສະຖານທີ່ທ່ອງທ່ຽວທີ່ເປັນວັດວາອາຮາມທີ່ຊົງອິດທິພົນທາງສາສະໜາ ກໍຄືສາສະໜາພຸດນັ້ນເອງ ທີ່ວ່າເປັນການສ້າງຄຸນງາມຄວາມດີໃຫ້ແກ່ມວນມະນຸດທີ່ຢູ່ໃນໂລກນີ້ເນາະ. ເມື່ອໄດ້ເຂົາເຈົ້າ ກໍຄືຊາວຕ່າງຊາດເຫຼົ່ານັ້ນ ໄດ້ມາຢຽບ ໄດ້ມາເຂົ້າຢູ່ໃນວັດວາອາຮາມແຫ່ງນີ້ແລ້ວ ເຂົາເຈົ້າມີຄວາມທີ່ວ່າປ່ຽນມຸມມອງຄວາມຄິດຈາກທີ່ວ່າເຂົາບໍ່ເຄີຍຮູ້ບໍ່ເຄີຍເຫັນມາກ່ອນເນາະ. ເຊິ່ງກ່ອນອື່ນໝົດ ສາວຕຸຍກໍຕ້ອງຂໍອະນຸຍາດເຈົ້າຂອງຊ່ອງ ກໍເປັນເຈົ້າຂອງຊື່ຕິກຕັອກ ເປັນພະພິກຂຸສົງເນາະ ພະອາຈານຜູ້ໜຶ່ງທີ່ວ່າ ສາວຕຸຍກໍໄດ້ເອົາຄລິບຂອງເພິ່ນມາເຜີຍແຜ່ອີກເນາະ ເພື່ອເປັນແນວທາງ ແລ້ວກະຄວາມຮູ້ໃໝ່ອີກເທື່ອໜຶ່ງນັ້ນເອງເນາະ. ເຊິ່ງຄລິບວິດີໂອຈະເປັນຈັ່ງໃດ ເຮົາໄປຮັບຊົມ ແລ້ວກະໄປເບິ່ງພ້ອມໆກັນ ແລ້ວກະມາຄຸຍກັນອີກເທື່ອໜຶ່ງຢູ່ໃນທ້າຍຄລິບວິດີໂອເນາະ ພີ່ນ້ອງເນາະ. ໄປເບິ່ງກັນເລີຍ. Yeah. Your blessing touch my heart. Thank you very much. Good luck for you ນະ Happy and enjoy. ໂອ້ຍ thank you for you visit here ນະ. Thank you for your blessing. Yeah. Oh, I send the energies. And I want to cry. Oh, why? I don't know the energies, no? Yeah, it's many ຝຣັ່ງ it's the same. It's peaceful for you inside. Yeah, when it's here. Don't worry. Oh my goodness, thank you so much. You can touch, you can touch me. Yeah. Yeah. Thank you, thank you for your visit here. Thank you. Merci, merci beaucoup pour cet accueil que vous nous avez apporté. Et c'est chaleureux, ça m'a touché, ça nous a touché tous les deux énormément au cœur. C'est génial, et ça. Merci beaucoup. Et ça apporte quelque chose malgré qu'on soit chrétien, et c'est quelque chose de toutes les religions, il y a quelque chose qui peut apporter à toutes les religions un petit quelque chose qui est très important dans la vie, qui unit, il n'y a pas de guerre, pas de guerre, que la paix, voilà. Ok. Merci beaucoup. Merci, merci. Thank you. You very happy? Very, very happy. Thank you so much. Memories. Good luck for you. ຂອບຄຸນຄັບ. Thank you so much. I am catholic. I pray Marie. Pray beaucoup, prière Marie. Tout le monde prie Bouddha, pareil. Tous ensemble. You have energy, ensemble. Énergie. Énergie. Energy. Si, terre, sans l'énergie qui vient. Wow. Yeah, mais I got it. Magnifique. This is my first time in Thailand. I love all the temples. I visit, like, around the country. I love the energy. I love the vibe. I love the peace. It's really beautiful. The architecture, people here, really nice. ຂອບຄຸນຄ່ະ. Thank you so much. Welcome to the White Lotus in Thailand ຄ່ະ. ແລະນີ້ກໍເປັນເລື່ອງລາວຂ່າວໆເລັກໆນ້ອຍໆ ທີ່ວ່າສາວຕຸ້ຍມາຝາກມາຕ້ອນພໍ່ແມ່ພີ່ນ້ອງຢູ່ໃນມື້ນີ້ນັ້ນເອງເນາະ. ເຊິ່ງວັດນີ້ມີຊື່ວ່າ ວັດ ຫຼືວ່າພະເຈດີເຂົາຫົວຈຸກເນາະ, ຕັ້ງຢູ່ໃນຈັງຫວັດໜຶ່ງຂອງປະເທດໄທເນາະ, ເຊິ່ງເປັນສະຖານທີ່ທ່ອງທ່ຽວທາງດ້ານວັດທະນະທຳຂອງເມືອງໄທເນາະ, ເຮັດໃຫ້ຊາວຕ່າງຊາດ ຫຼືວ່າຄົນຕ່າງປະເທດ ເວລາທີ່ໄປທ່ຽວຢູ່ໃນປະເທດໄທຫັ້ນນະ ໄດ້ໄປທ່ຽວຢູ່ໃນວັດແຫ່ງນັ້ນ. ແລ້ວກະວັດແຫ່ງນີ້ກໍເປັນວັດທີ່ວ່າມີຊື່ສຽງໂດ່ງດັງທາງດ້ານທ່ອງທ່ຽວ ແລ້ວກະວັດທະນະທຳຂອງຄົນໄທ ຫຼືວ່າປະເທດໄທອີກໜຶ່ງແຫ່ງເນາະ. ແລະກະມີຊາວຕ່າງຊາດ ຄືສາວຕຸ້ຍເວົ້າມາຢູ່ໃນຕົ້ນຄລິບເລີຍ, ເຂົາເຈົ້າໄດ້ເຂົ້າມາທ່ຽວຢູ່ໃນວັດແຫ່ງນີ້ ແລ້ວກະໄດ້ຟັງທຳມະເທດສະໜາຂອງພະອາຈານເນາະ, ແລ້ວກະໄດ້ຟັງການທີ່ວ່າໃຊ້ຊີວິດ ເຮົາຕ້ອງໃຊ້ແບບໃດເນາະ, ການເທດສະໜາ ແລ້ວກະຄຳສັ່ງສອນທາງດ້ານພະພຸດທະສາສະໜາຂອງພະອາຈານຢູ່ໃນຝັ່ງໄທ, ແລ້ວເຮັດໃຫ້ຊາວຕ່າງຊາດເຫຼົ່ານັ້ນຮູ້ສຶກ ຕື້ນຕັນໃຈ ແລ້ວກະຊຶມຊັບຄວາມໃນໃຈທາງດ້ານພະພຸດທະເຈົ້າທີ່ເພິ່ນສັ່ງສອນມາຕັ້ງແຕ່ສະໄໝດຶກດຳບັນເນາະ. ຖືວ່າເຮົານີ້ ລາວໄທເນາະ ກໍເປັນປະເທດທີ່ວ່າໂຊກດີທີ່ສຸດແລ້ວທີ່ມີພະພຸດທະສາສະໜາຄຸ້ມຄອງ ກໍຄືພະພຸດທະເຈົ້ານັ້ນເອງເນາະ, ມີການສັ່ງສອນທາງດ້ານຄຸນງາມຄວາມດີ ໂດຍສະເພາະກໍຄືທາງດ້ານພຸດທະສາສະໜາຂອງພະອົງເນາະ ທີ່ວ່າເພິ່ນໄດ້ບຳເພັນກຸສົນໄວ້ ແລ້ວກະສືບທອດກັນມາຈົນຮອດປັດຈຸບັນນີ້ເນາະ. ແລະຍັງມີອີກຫຼາຍປະເທດທີ່ວ່າເຂົາເຈົ້ານັບຖືສາສະໜາອິດສະລາມບໍ ສາສະໜາຜີເນາະ ທີ່ວ່າຫຼາຍຄົນຫຼາຍປະເທດ ຫຼືວ່າບ້ານສາວຕຸ້ຍເອງກໍຄືປະເທດລາວ ກໍມີທັງຄົນທີ່ນັບຖືສາສະໜາພຸດ ແລ້ວກະສາສະໜາຜີເນາະ. ຄຳວ່າສາສະໜາຜີຢູ່ໃນບ້ານສາວຕຸ້ຍກໍຄືເປັນສາສະໜາໜຶ່ງທີ່ວ່າເຂົາເຈົ້າຈະຖືຜີ ໂດຍທີ່ບໍ່ຖືພຸດເນາະ, ບໍ່ເຂົ້າວັດຟັງທຳອີ່ຫຍັງຕ່າງໆເນາະ. ແຕ່ວ່າສາວຕຸ້ຍເປັນສາສະໜາພຸດເນາະ, ນັບຖືສາສະໜາພຸດ, ເຂົ້າວັດຟັງທຳ, ໃສ່ບາດອີ່ຫຍັງຕ່າງໆເນາະ, ຖືວ່າເປັນຄວາມໂຊກດີ. ເວົ້າໄດ້ວ່າວັດວາອາຮາມເປັນສະຖານທີ່ໜຶ່ງທີ່ວ່າເວລາເຮົາໄປທ່ຽວແລ້ວມີຄວາມສະຫງົບສຸກ, ເຮັດໃຫ້ເຮົາຈິດໃຈຜ່ອງໃສ. ນອກນັ້ນຍັງເປັນບ່ອນທີ່ວ່າມີຄວາມສວຍສົດງົດງາມເນາະ ທາງດ້ານວັດທະນະທຳ ຫຼືວ່າທາງດ້ານການແຕ້ມລວດລາຍ ຫຼືວ່າສ້າງວັດວາອາຮາມຂອງສະຖານທີ່ນັ້ນໆເນາະ. ແລະນອກຈາກມີຄວາມສວຍງາມ ແລ້ວເປັນສະຖານທີ່ທ່ອງທ່ຽວແລ້ວ ຍັງເປັນສະຖານທີ່ທີ່ວ່າຝັງຈິດໃຈຂອງຄົນທີ່ເຂົ້າໄປ ຢູ່ວັດຫັ້ນເນາະ ມີຄວາມທີ່ວ່າຈິດໃຈປອດໃສຂາວສະອາດເນາະ ແບບຄິດດີທຳດີວ່າຊັ້ນຊະເນາະພີ່ນ້ອງ. ແລະນີ້ກໍເປັນຄລິບ ຫຼືວ່າເລື່ອງລາວທີ່ວ່າສາວຕຸ້ຍມາຝາກມາຕ້ອນ. ຫາກວ່າຄລິບວິດີໂອຂອງສາວຕຸ້ຍເນາະ ມີເນື້ອຫາສາລະດີຖືກໃຈທ່ານຜູ້ຊົມ ຫຼືວ່າຜູ້ເບິ່ງ ກໍຢ່າລືມກົດໄລ ກົດແຊ ກົດ Subscribe ເພື່ອເປັນກຳລັງໃຈໃຫ້ສາວຕຸ້ຍໃນການເຮັດຄລິບວິດີໂອຕໍ່ໆໄປແດ່ເດີເນາະ. ແລະສຸດທ້າຍທ້າຍສຸດນີ້ເນາະ ຖ້າຫາກວ່າພີ່ໆທ່ານໃດເຂົ້າມາຮັບຊົມຄລິບວິດີໂອຂອງສາວຕຸ້ຍ ແລ້ວກໍຢາກໃຫ້ສາວຕຸ້ຍເຮັດຄລິບກ່ຽວກັບອີ່ຫຍັງຢູ່ໃນຄລິບຕໍ່ໄປເນາະ ກໍສາມາດສະແດງຄວາມຄິດເຫັນ ຫຼືວ່າຄອມເມັນມາບອກສາວຕຸ້ຍໄດ້ເດີເນາະ. ຄລິບນີ້ສາວຕຸ້ຍກໍຈະຂໍຕົວລາໄປພຽງສ່ຳນີ້ເນາະ ແລະສຸດທ້າຍທ້າຍສຸດກໍຂໍອວຍພອນໃຫ້ທຸກໆຄົນທີ່ຄິດດີທຳດີເນາະ ໂດຍສະເພາະກໍຄືເຂົ້າວັດເຂົ້າວາເນາະ ຈົ່ງມີແຕ່ຄວາມສຸກຄວາມຈະເລີນເນາະ ສົມດັ່ງປາດຖະໜາທຸກປະການນັ້ນເອງເນາະ. ສຳລັບຄລິບນີ້ສາວຕຸ້ຍກໍຂໍຕົວລາໄປພຽງສ່ຳນີ້ ພົບກັນໃໝ່ໃນຄລິບໜ້າຈ້າ. ສະບາຍດີ ສະຫວັດດີຄ່ະ.